ນິທານເລື່ອງນົກມີຫູ ໜູມີປີກ. ຕັ້ງແຕ່ດຶກດຳບັນພຸ້ນ ບັນດາຝູງສັດ ອັນໄດ້ແກ່ສັດປະເສີດ, ມະນຸດ, ສັດເດຍລະສານ, ສັດທົ່ວໄປ ໄດ້ດຳລົງຊີວິດໃນຖ້ຳ, ໃນໂກນ, ຢູ່ທົ່ງພຽງ, ໃນດິນ, ໃນນ້ຳ, ຕົ້ນໄມ້ ປົນເປກັນໄປ. ແຕ່ລະຕະກູນຍັງບໍ່ມີເອກະລັກບ່ອນຢູ່ອາໄສເປັນຂອງຕົນເອງ. ຍ້ອນການປ່ຽນແປງຂອງທຳມະຊາດດິນຟ້າອາກາດ, ພວກສັດທັງຫຼາຍພ້ອມກັນປ່າວປະກາດໃຫ້ແຕ່ລະຕະກູນ, ແຕ່ລະເຊື້ອຊາດຜິວພັນ ເຮັດເຮືອນຮັງທີ່ພັກພາອາໄສເປັນເຂດແດນບ່ອນຫາລ້ຽງຊີບຂອງໃຜມັນ. ຈາກນັ້ນສັດແຕ່ລະຊະນິດ ແຕ່ລະປະເພດກໍພາກັນສ້າງເຮືອນຮັງຕາມຄວາມຖະໜັດ ແລະ ຖືກກັບຈຸດພິເສດຂອງເຊື້ອຊາດວົງຕະກູນຕົນເອງ. ແຕ່ຍັງມີຕະກູນໜຶ່ງ ຄືຕະກູນເຈຍ ທີ່ເລາະລຽບທ່ຽວຫຼິ້ນ, ວຽກບໍ່ເຮັດງານບໍ່ທຳ, ອັນໃດກໍບໍ່ເຮັດນຳຄົນອື່ນ. ແຖມຍັງມັກອອກກິນກາງຄືນອີກ. ຍ້ອນເຈຍປິ່ນເປັນກິນອາຫານປະເພດໝາກໄມ້ ແລະ ແມງໄມ້, ຫົວໜ້າຕະກູນນົກຈຶ່ງຮ້ອງມາແນະນຳເພື່ອສ້າງເຮືອນຮັງ. ທ່ານເຈຍເອີຍ, ທ່ານມີປີກທັງສອງຂ້າງ ແລະ ບິນເປັນເໝືອນພວກເຮົາ, ກິນອາຫານກໍຄ້າຍຄືພວກເຮົາ. ພວກເຮົາຈຶ່ງຈົດຊື່ທ່ານນຳເຂົ້າໃນສຳມະໂນຄົວຝູງນົກຫຼັງນັ້ນ ເພື່ອບໍ່ໃຫ້ກາຍເປັນນົກພະເນຈອນ, ນົກຂ້າງຖະໜົນ, ຈຶ່ງເຫັນສົມຄວນພາກັນເຮັດເຮືອນຮັງໃຫ້ເປັນຂອງຕົນເອງສາ. ຢ່າເຮັດຄືຜ່ານມາບິນເລາະໃຕ້ໄປເໜືອ, ຫາບ່ອນຢູ່ບ່ອນນອນກໍບໍ່ມີ. ພໍໄດ້ຍິນນົກເວົ້າແນວນັ້ນ, ເຈຍໜ້າແລງປານໝາກເຜັດສຸກ ແລະ ຕອບທັນທີວ່າ, ທ່ານນົກທີ່ນັບຖື, ຂ້າພະເຈົ້າຄິດວ່າທ່ານກຳລັງເຂົ້າໃຈຜິດແລ້ວໄດ໋. ຖ້າວ່າທ່ານຂຶ້ນທະບຽນໃຫ້ພວກເຮົາຢູ່ໃນຕະກູນຂອງພວກທ່ານ, ທ່ານຈົ່ງເບິ່ງໜ້າພວກເຮົາໃຫ້ຄັກເນີ. ພວກເຮົາບໍ່ແມ່ນນົກ, ເຮົາແມ່ນຕະກູນໜູເບິ່ງແມ້. ໜ້າເຮົາຄືໜ້າໜູ ແຖມຍັງມີຫູນຳອີກ. ບໍ່ເອີ້ນເປັນໜູຍ່ອມຜິດຫຼັກເກນຄວາມເປັນຈິງ. ທ່ານເຈຍອະທິບາຍຮູບຮ່າງຕະກູນຕົນຕໍ່ນົກຟັງ ເພື່ອປະຕິເສດການເຂົ້າຮ່ວມເປັນວົງຄະຍາດຂອງນົກ. ຈາກນັ້ນເຈຍກໍຍັງສືບຕໍ່ພາເຊື້ອສາຍຈຸ້ມເຈືອຂອງຕົນເລາະໃຕ້ເລາະເໜືອ ເໝືອນນິໄສເຄີຍເຮັດຜ່ານໆມາ. ພວກເຈຍໄປຮອດບ່ອນໃດກໍມີຜູ້ເວົ້າຜູ້ວ່າໃຫ້ ຈົ່ງພາກັນສ້າງເຮືອນແປງຮັງໃຫ້ຄືບ້ານຄືເມືອງເພິ່ນແດ່, ຢ່າຂີ້ຄ້ານ, ບໍ່ມັກອອກແຮງງານ, ຫາບ່ອນຊິຊຸກຫົວນອນກະບໍ່ມີ. ແຕ່ລະມື້ໄປເກາະຫ້ອຍຢູ່ນຳປາກນ້ຳ, ນຳຕົ້ນໄມ້, ຢູ່ໄປວັນໆ ແນວນັ້ນບໍ່ເປັນບໍ? ບາງຄັ້ງເຈຍກໍຜິດຖຽງກັບຝູງນົກຜູ້ມີອາວຸດແຫຼມຄົມເຊັ່ນ ແຮ້ງ, ນົກເຂົາ, ເຈຍຖືກໂຈມຕີຈົນບາດເຈັບ ແລະ ລົ້ມຕາຍໄປຫຼາຍລາຍກໍມີ. ມື້ໜຶ່ງ ພວກເຈຍເລາະໄປເລາະມາພົບໜູ ເລີຍຖືກໜູຖາມວ່າ, ທ່ານເຈຍເອີຍ, ຕາມຂ້າພະເຈົ້າຄິດ ແລະ ສັງເກດເຫັນວ່າ ໜ້າຕາພວກເຈົ້າຄ້າຍຄືກັນ, ພວກເຮົາອາດຈະເປັນພີ່ນ້ອງກັນກໍໄດ້. ຖ້າເປັນເຊັ່ນນັ້ນ, ພວກເຮົາມາພາກັນສ້າງແປງເຮືອນຊານຢູ່ໃກ້ໆກັນຊິບໍ່ດີບໍ? ເມື່ອໄດ້ຍິນສຽງໜູເວົ້າ, ທ່ານເຈຍກໍຮີບລົງພື້ນດິນ ແລະ ປະຕິເສດທັນທີວ່າ, ທ່ານໜູກຳລັງເຂົ້າໃຈຜິດຢ່າງໃຫຍ່ແລ້ວ. ເຖິງແມ່ນວ່າໜ້າຕາຂອງພວກເຮົາຄ້າຍຄືກັນກໍຈິງ, ແຕ່ຕ້ອງເຂົ້າໃຈວ່າພວກເຮົາບິນໄດ້ເໝືອນພວກນົກ. ເຮົາມີປີກທີ່ສາມາດບິນໄປຈົນສຸດຂອບຟ້າ. ພວກເຮົາບໍ່ໄດ້ຢູ່ໃນຮູໃນໂກນຄືຕະກູນໜູເລີ. ໜູຟັງເຈຍເວົ້າແລ້ວບໍ່ປາກ ແລະ ເຮັດຄໍຕົກເຕະເຊະຍ້ອນລະລົມເຈ້ຍເຮັດເຮືອນບໍ່ໄດ້. ເຈ້ຍຂີ້ຄ້ານກາຍເປັນສັດທີ່ບໍ່ກິນເສັ້ນ. ທ້າວບັກເຈ້ຍ ມຶງໄດ້ແຕ່ບິນຂີ້ໂມ້ເທົ່ານັ້ນແຫຼະ. ບ່ອນຊິຊຸກຫົວນອນກະບໍ່ມີ, ບ່ອນພັກຜ່ອນຢ່ອນກາຍບໍ່ມີຄືໝູ່, ເຂົາຊິຮ້ອງດ່າວ່າບັກເຈ້ຍຂ້າງຖະໜົນແລ້ວໄດ໋. ໜູເວົ້າດ້ວຍຄວາມຢາກຮ້າຍ. ໜູເຈັບຫົວແລ້ວເວົ້າກັບເຈ້ຍຕື່ມວ່າ, ຈະເອີ້ນວ່ານົກຊ້ຳພັດມີຫູ, ຈະເອີ້ນວ່າໜູຊ້ຳພັດມີປີກ, ຈັ່ງແມ່ນຂວາງແທ້ນໍເຈ້ຍຊຸມນີ້, ໜູເວົ້າ. ຍ້ອນເຈ້ຍເປັນສັດຂີ້ຄ້ານ, ພວກນົກທັງຫຼາຍບໍ່ຄ່ອຍໃຫ້ຄວາມສຳຄັນ, ເພາະມັນຈະທຳລາຍວົງການສັດປີກດ້ວຍກັນ. ດັ່ງນັ້ນມັນຈຶ່ງຖືກປ່ອຍໄປຕາມຍັດຖາກຳດ້ວຍຄວາມຂີ້ຄ້ານຫາກິນ, ຫາວັນກິນວັນຄືພວກມັນ. ແຕ່ນັ້ນມາເຈ້ຍຈຶ່ງອາໄສເກາະຫ້ອຍບ່ອນຫັ້ນບ່ອນນີ້, ລີ້ຊ່ອນປ່ອນຕົວຢູ່ໃນຖ້ຳ, ໃນຕົ້ນໄມ້, ໃນຕົ້ນຕານ, ວັດວາອາຮາມ, ສະຖານທີ່ອື່ນໆ ທີ່ເຫັນວ່າປອດໄພ ແລະ ພໍຢູ່ໄດ້. ຈົບບໍລິບູນ.